ບາຍດີພໍ່ແມ່ພີ່ນ້ອງ ມາເບິ່ງສວນຄົວທຳມະຊາດ ນີ້ບັກພິກເນາະ ພວກກຳລັງເປັນໝາກໃໝ່ ງາມໆ. ທາງນີ້ກໍຜັກຂູເສືອ ແລ້ວບັກພິກ ສອງສາມຕົ້ນ. ນີ້ກໍບັກແຂ້ງຂົມ ກຳລັງເປັນດອກ. ນີ້ ອັນນີ້ກໍແມ່ນຜັກອີ່ຕູ່ ໃບກະເພົາ ດອກແຄ. ອັນນີ້ກໍເປັນຜັກຂາ ຜັກກະແຍງເນາະ. ນີ້ກໍແມ່ນໝາກກະຈຽບ ຜັກບົວລະພາ ຜັກຫອມເປ. ນີ້ກໍແມ່ນກົກຂີ້ຫູດເນາະ ດອກຂີ້ຫູດ. ນີ້ກໍມີຜັກນາງເດີນແດ່ ຜັກນາງຄາດແດ່ເນາະ ປະສົມປະສານຢູ່ນຳກັນ. ຕົ້ນເຂືອນ້ອຍ ຜັກບົ້ງແດງ ເປັນຢາວິຕາມິນ ແກ້ເຈັບຫຼັງເຈັບແອວກໍໄດ້ ຜັກບົ້ງແດງ. ນີ້ກົກມະຍົມ ຫຼືກົກບັກຍົມເນາະ ກົກບັກຂາມນ້ອຍ ກຳລັງປົ່ງ ບໍ່ທັນໃຫຍ່ປານໃດ. ອັນນີ້ກໍກົກບານ ກຳລັງສົດສວຍງົດງາມເນາະ. ອັນນີ້ກໍເປັນບັກເຂືອນ້ອຍ ບັກເຂືອເຜາະເນາະ ສີຂຽວສີແດງ ມີເບິດຄົບຊຸດ. ອັນນີ້ຜັກຂາ ຫຼືວ່າຜັກຊະອົມ ທາງນັ້ນກໍມີເນາະ. ອັນນີ້ກໍຊິເປັນໝາກຮະ ຫຼືວ່າຍອດມະລະເນາະ ກຳລັງງາມແນ່ ຖືວ່າຫຼາກຫຼາຍເນາະ ສັບພະແນວຢູ່ໃນຄອບຄົວ ກິນຢູ່ແບບພໍພຽງ ຫຼາຍສິ່ງຫຼາຍຢ່າງເນາະ. ກົກກ້ວຍກໍມີ ໝາກກ້ວຍກໍມີ ກຳລັງປົ່ງເປັນແຖວຂຶ້ນມາເນາະ. ຜັກກຳລັງສົດງົດງາມ ສ່ວນຝຸ່ນທີ່ໃສ່ກໍແມ່ນເປັນຝຸ່ນທຳມະຊາດເນາະພີ່ນ້ອງເນາະ ຂີ້ແກບປະສົມກັບຂີ້ຄວາຍເນາະ ເປັນປອດສານພິດ. ພໍ່ໃຫຍ່ກຳລັງແປງນາງລາວຊິເຮັດເນາະ. ອັນນີ້ວິຖີຄົນບ້ານນອກຂອງນາພີ່ນ້ອງເນາະ ກິນຢູ່ແບບພໍພຽງ ບໍ່ຕ້ອງລົງມືຊື້ຫຼາຍປານໃດເນາະ. ຍາມຢາກກິນກໍແມ່ນຫາເກັບກິນຢູ່ຕາມສວນຕາມໄຮ່ທີ່ເຮົາປູກໄວ້ເນາະ. ບໍ່ຍາກ ຢາກພິກຫຍັງມາເກັບມາກິນໂລດ ຢາກຜັກມີສີ່ຊ້ອມກໍລົງມາເກັບກິນເນາະ. ຢາກໝາກກ້ວຍກໍໄດ້ກິນ ຖືວ່າບໍ່ຕ້ອງໄປແຂ່ງຂັນກັນໃຫ້ມັນປວດສະໝອງ ໃຫ້ມັນວຸ່ນວາຍເນາະ. ຢູ່ບ້ານນອກຂອງນາເຮົາສະບາຍ ຫົວມົກຫົວໃຈ ອາກາດທຳມະຊາດກໍປອດ ປອດສານພິດ ກິນຢູ່ແບບພໍຢູ່ພໍພຽງເນາະ. ເອົາ ຖືວ່າການສະເໜີຜັກຢູ່ໃນບ້ານໃນເຮືອນເນາະ ຖືວ່າມີສ່ຳຫັ້ນ ຖືວ່າມື້ໜ້າຊິມາສະເໜີໃໝ່ ຖືວ່າຍັງມີຫຼາຍພັນແນວເນາະ ທີ່ວ່າສະເໜີເນາະ. ຂໍຂອບໃຈ ສະບາຍດີພໍ່ແມ່ພີ່ນ້ອງເບິດສູ່ທຸກຄົນ.